ຢ້ານຫຍັງສ່ຳນັ້ນ. ເອົ້າ ຂະໜາດຜູ້ໜຶ່ງຕັດຫຍ້າຢູ່ຫັ້ນ ເຂົາຍັງຕັດເອົາເຊີຍ. ບໍ່. ໂອ້ ຊະນະເຮົາໄດ້ຊ່ຳນີ້ ມັນກໍໃຫ້ໄດ້ຊ່ຳນີ້ແຫຼະ. ບັດແຮງຢາກໄດ້ເມຍຊ້ຳບັດນີ້ເນາະ ຍາມໜາວຊ້ຳ. ມັນບໍ່ໃຫ້ເອົາກໍຢ່າມັນ ມີແບບນີ້ແຫຼະ ວາດສະໜາເຮົານະ. ເອີຍເນາະ ຈ່າຍຄ່າລົດ ແລະ ຄ່າທອດນີ້. ເອົ້າ ຍັງທອດອີກ. ໄປ ເມືອແລ້ວບໍ່? ໄປ ເຮົາກໍໄດ້ນ້ອງສອນ. ໂດຍ. ໂທ້ ກິນຢູ່ນີ້ ນອນຢູ່ນີ້ເລີຍນີ້ເນາະ. ໃຊ່ອ້າຍ ເພິ່ນພາກັນກິນເຂົ້າຢູ່ນີ້ບໍ່? ເອີ. ອໍ ຕົ້ມຫຍັງນະ? ປາດຸກ ປາດຸກເນາະ. ອໍ ໂທ້ ວ້າວ ນີ້ ອໍ ແກງອ່ອມປາດຸກເນາະ. ໂທ້ ໜາວໆ ປັ້ນເຂົ້າຮ້ອນເນາະ. ມາແລ້ວພີ່ນ້ອງເນາະ. ເອົ້າ ເປີດຄລິບເປີດພາບມາກະພໍ້ກັບໂອ່ງວ່າຊັ້ນຊະ. ຫາຢູ່ບ້ານຢູ່ຊ່ອງຂອງນ້ອງອາຈຽງເດີພີ່ນ້ອງເດີເນາະ. ເອົາ ມີທັງເສົາສີ່ຕົ້ນ ແລ້ວກະທໍ່ ບ້ານເຮົາເອີ້ນທໍ່ ຫຼືວ່າເອີ້ນໂອ່ງ ສີ່ອັນ ເອີຍ ສາມ ຂໍໂທດຂໍອະໄພພີ່ນ້ອງເນາະ. ໂທ້ ອາກາດເລີ່ມເຢັນໆ ຄືງຽບແທ້ລະບ້ານບັດນີ້ເນາະ. ເອົາ ເປັນໃດພີ່ນ້ອງ ອັນນີ້ບ້ານຫຼັງເກົ່າ ກໍເປັນຫ້ອງຄົວໄປແລ້ວເນາະ. ອັນນີ້ຫຼັງໃໝ່ເນາະ ງາມໆ ຫາກຂຶ້ນໄປຍັງອຸ່ນໆຢູ່ເລີຍເນາະ. ເອົາ ເອົາ ໄປໃສ່ໄມ້ກັນເນາະ. ເອົາ ໃສ ໃສອັນນ່າ ອາບນ້ຳໃຫ້ບໍ່? ພ້ອມກັບນ້ອງພາລັກຄົນຫຼໍ່. ເອົາ ເຈ້ ຍິ້ມເອີຍ ສະບາຍດີລະ. ຕຸຈ້າລູກ ຕຸຈ້າເປັນບໍ່? ຕຸຈ້າເປັນບໍ່? ແກ້ມກະແຕກຄືກັບນ້ອງອິນເຕີເລີຍ. ເອີ ແຂ້ວເພິ່ນຄືງັບເຂົ້າໄປຈັ່ງຊັ້ນນະເນາະ. ມາເດີ ເຈີຍ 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 ຕຸຈ້າເດີ ຕຸຈ້າ ຕຸຈ້າເປັນບໍ່? ເຊັດແຫ້ງໆໃຫ້ລູກໄວ້ ມັນເຢັນນະ. ເອົາຜ້າເຊັດໃຫ້ລູກແຫ້ງໆເດີ. ເອີ ທາງແມ່ກະຫາກະສະຜົມແລ້ວ. ເອີ ເປັນໃດລະ ຂຶ້ນພັກຂຶ້ນເຊົາເຮືອນຊານບ້ານຊ່ອງ ຝັນດີຢູ່ບໍ່ລະ? ບໍ່ ບໍ່ຝັນຫຍັງ. ບໍ່ຝັນຫຍັງເລີຍ. ໂດຍ. ມັນອຸ່ນເນາະ. ອຸ່ນ. ມັນອຸ່ນ ມັນບໍ່ມີລົມເຂົ້າ ມັນຫຼັບສະບາຍ ເຮົາບໍ່ມີເວລາຝັນເນາະ. ໂດຍ. ເອີ ກິນເຂົ້າແລ້ວບໍ່ລະ? ຍັງ. ບໍ່ໄດ້ກິນເຂົ້າກິນນ້ຳຊ້ຳ ຖ້າອາເຈືອງບໍ່? ໂດຍ. ອາເຈືອງໄປໃສລະ? ເຂົາໄປກົນມັນອາຊອນ. ກົນມັນອາຊອນ. ໂດຍ. ເອີ ໜ້ອຍເນາະ. ເອົາ ນ້ອງສອນກົນມັນເນາະ ເອົາແຮງອາເຈືອງວ່າຊັ້ນຊະເນາະ. ໂອ້ຍ ມາຄ່ຳມາມືດອ້າຍກໍໄດ້ ບໍ່ມີຫຍັງມາຝາກມາຕ້ອນຈະຊ້ຳຫຼາຍເນາະ. ໂດຍ. ອື່ນອ້າຍແລ່ນລົງເຊໂປນ ອ້າຍຊິເບິ່ງເນາະ ຕຳເງິນຕຳຄຳອ້າຍແຫຼະເນາະ. ໂດຍ. ເອົາຂອງຫຼິ້ນບໍ່ມາໃຫ້ພາລັກເນາະ ເອົາບໍ່ຂອງຫຼິ້ນ? ເອີ ເອົ້າ ແລ້ວກໍລືມອີກພີ່ນ້ອງເນາະ ເວົ້າເລື່ອງອາເຈືອງກໍ ໂອ້ຍ ສົ່ງເດີພີ່ນ້ອງເດີເນາະ ໃນຕູ້ບ່າວເຜິ້ງບໍ່ພໍ້ເນາະ. ຖ້າບ່າວເຜິ້ງຫາບໍ່ພໍ້ ຕ້ອງໃຫ້ແມ່ນ້ອງອິນເຕີຫາໃຫ້ເນາະ. ຖ້າວ່າຕູ້ເລະຕູ້ພັງມານີ້ກໍຖືກເທດອີກແລ້ວ ຂ້ອຍກໍໄດ້ເນາະ. ໂດຍ. ເອົາ ຟ້າວແດ່ມື້ເຊົ້ານີ້ພີ່ນ້ອງເນາະ. ເອົາ ຕ້ອງຖ້າທາງແມ່ນ້ອງອິນເຕີຫາໃຫ້ ຄັນເຫັນກໍເຫັນ ຄັນບໍ່ເຫັນນີ້ກໍແມ່ນວ່າບໍ່ມີເດີພີ່ນ້ອງເດີເນາະ. ເອົາ ທີ່ບ່າວເຜິ້ງເວົ້າໄວ້ວ່າຊິເອົາມາໃຫ້ນ້ອງເພິ່ນແຕ່ຫຼາຍຮອບນີ້ກໍລືມຕະຫຼອດພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ. ເອີ ເບິ່ງຄັກເດ້ ເຢັນຫູລູກ ຕຸ້ຍ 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 ຕຸ້ຍ. ເອີ ແຕ່ພໍ່ຍັງບໍ່ມາບໍ່ລູກ? ໂດຍ. ຢູ່ໃນສວນອາຊອນໃກ້ໆນີ້ບໍ່ນ້ອງ? ໂດຍ ສວນອາຊອນຢູ່ໃກ້. ເອີ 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 ເອົາເນາະ ເປັນໃດບ້ານເຊົ່າເຮືອນຊານ? ເອີ ລົມແຮງມັນກະດັງຢູ່ບໍ່ນ້ອງ? ສັງກະສີກະດັງຢູ່ບໍ່ເວລາມັນລົມມາ? ບໍ່ ມິດຈີ່ຫຼີ່ເລີຍ. ໂດຍ. ໂຕງາມອ່ອງຕ້ອງຢູ່ເນາະ. ເອີ ບ້ານຊ່ອງເຮືອນຊານ. ເອົ້າ ກ່ອນອື່ນ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ພີ້ແຫຼະ ຢູ່ບ້ານສະແລວ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເອົາ ທາງບ່າວເຜິ້ງວ່າຊິເອົາລົດຂຶ້ນທ້າຍລົດບ່າວບຸນເນາະ. ທາງເພິ່ນຍັງບໍ່ແລ້ວວຽກ ທາງພະອາຈານຂ້າມມາຈາກຝັ່ງໄທເນາະ ໄປທຳກິດເນາະ ທຳພາລະກິດວ່າຊັ້ນຊະ. ພາລະກິດທາງບ່າວເຜິ້ງຊິເອີ້ນແນວໃດເນາະ ທຳກິດເນາະ. ໄປແຈກຂອງນີ້ແຫຼະພີ່ນ້ອງ. ເພິ່ນໄດ້ໃສ່ລົດກະບະມາກອງເຈີນເທີນຢູ່ພີ່ນ້ອງ ສວດທ້າຍກະບະເລີຍເນາະ ຂ້າມມາຈາກຝັ່ງໄທ. ເອົ້າ ຄາດວ່າເພິ່ນຊິຮອດພີ້ມື້ນີ້ບໍ່ ຫຼືມື້ອື່ນນີ້ແຫຼະ ໜ້າຊິຮອດພີ້ພີ່ນ້ອງເນາະ. ເພາະວ່າຍັງແຈກຢູ່ແຖວນາແພກຢູ່ເນາະ ບ່າວເຜິ້ງກໍເລີຍລ່ວງໜ້າຂຶ້ນມາກ່ອນ ວ່າຊິຖ້າທາງບ່າວບຸນກໍໄດ້ເນາະ. ເອົ້າ ອ້າຍມີແຕ່ ອ້າຍຊິໄປພຸ້ນແລ້ວ ໄປເບິ່ງນ້ອງເຈືອງກັບນ້ອງຊອນກ່ອນເດີ. ໂດຍ. ເອີ ຄົນຫຼາຍບໍ່? ໂດຍ ໂດຍ ໂດຍ. ຄົນຫຼາຍ. ຮະ? ຄົນຫຼາຍ. ອໍ ໂທ້ ຄົນຫຼາຍວ່າຊິຊື້ນ້ຳໄປໃຫ້ທາງນ້ອງເພິ່ນ ຊື້ໃຫ້ຜູ້ດຽວມັນກໍບໍ່ຄືເລີຍເນາະ. ໂດຍ ຫຼາຍຄົນ. ເອົາ ບໍ່ເປັນຫຍັງ ພີ່ນ້ອງເນາະ ສ່ຳສີ່ຫ້າຄົນນີ້ພໍໄຫວຢູ່ ບ່າວເຜິ້ງກໍໄດ້ເນາະ ກໍຮູ້ກັນຢູ່ພີ່ນ້ອງ ບ່າວເຜິ້ງກໍບໍ່ມີເງິນມີຄຳປານນັ້ນ. ເອົາເນາະ ໄປເບິ່ງກັນພີ່ນ້ອງເນາະ ໄປລຸ້ນເບິ່ງກັນເນາະ. ໄປເດີ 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 ໄປ ແກ້ມແຕກກັນເລີຍ. ຍິ້ມດີເລີຍນະ. ບ່າວເຜິ້ງກໍໜ້າຄືໂຈນນີ້ ເດັກນ້ອຍກໍຍິ້ມໃຫ້ຢູ່ໄດ໋ ເຫັນວ່າກັນເນາະ. ນັ້ນແຫຼະ ຂໍມືແດ່ ຕຶດ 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 ເດີ ຫາໃສ່ເສື້ອແຂນຍາວເດີ ອາບນ້ຳຫາໃສ່ເສື້ອແຂນຍາວໃຫ້ລູກເດີ. ເພິ່ນຊິເປັນໄອ ເປັນຫວັດ ເປັນໄອໄດ໋ຫາ. ຄືນ້ອງອິນເຕີກໍຍັງຂີ້ມູກໄຫຼຍ້ອຍຢູ່ພີ່ນ້ອງເນາະ ຂໍໂທດຂໍອະໄພ. ສະບາຍເລີ ສະບາຍ ຍິ້ມແປ້ນເດີ. ສັ່ນແຕ່ວ່າ ບາຍບາຍ. ເອົາເນາະ ທາງນ້ອງພະລັກເພິ່ນກໍຄອງຄອຍຖ້າທາງພໍ່ມາແຕ່ເຮັດວຽກເຮັດງານວ່າຊັ້ນຊະ. ໄປພີ່ນ້ອງເນາະ ພຸ້ນແຫຼະ ພົບພໍ້ກັນຢູ່ສວນນ້ອງສອນວ່າຊັ້ນຊະເນາະ. ເອົາໄປເບິ່ງກັນວ່າຊິເປັນແນວໃດ. ຂໍອະນຸຍາດໃສ່ໝວກກັນນັອກກ່ອນເນາະ ປອດໄພໄວ້ກ່ອນ. ໂອ້ໂຫ ພີ່ນ້ອງເນາະ ມາຮອດແລ້ວ. ໂອ້ໂຫ ຈອດລົດ ເອົາ ຈອດເດີຜູ້ບ່າວເດີ. ໃສ່ ແລ້ວຫຼືບໍ່ເນາະ? ມີແຕ່ມໍເຕີໄຊຄູ່ໃຈເທົ່ານັ້ນເນາະ ບໍ່ແມ່ນວິບາກ. ຖ້າວິບາກນີ້ເທ່ແລ້ວແຫຼະນີ້. ໂອ້ໂຫ ສະເຕີລົດເຈົ້າ ສຳຈານດາວທຽມຂອງໃຜກໍໄດ້ເນາະ. ຈັກຄົນ ຈັກຄົນຜູ້ບ່າວນີ້ນີ້ຮະ? ຈັກແຫຼະ ບໍ່ໄດ້ເບິ່ງ. ບ້ານສະແລວບໍ່ເຈົ້າກໍໄດ້? ແມ່ນ. ມາຊ່ອຍເອົາແຮງບ່າວນ້ອງສອນເພິ່ນນີ້. ໃສນ້ອງສອນກັບນ້ອງເຈືອງພີ່ນ້ອງເນາະ. ເອົາ ບໍ່ເປັນຫຍັງເດີ ຊິຍ່າງເຂົ້າໄປພຸ້ນເນາະຜູ້ບ່າວ. ໂອ້ຍ ຂອບໃຈເດີ. ໂຕ ຕົວນ້ອຍລັກມາຜິງໄຟກັບພີ່ນ້ອງເນາະ. ໃສ ກວ້າງໄດ໋ສວນລາວນີ້ ບໍ່ແມ່ນນ້ອຍໆເດ້ພີ່ນ້ອງເນາະ. ນີ້ສຸດຮອດເສົາໄຟຟ້າພຸ້ນ ເລາະລົງພຸ້ນ. ໂອ້ ໂອ້ ໂຫ ຮອດຕົ້ນກ້ວຍພີ່ນ້ອງເນາະ. ໃສ ເຫັນບໍ່ ພຸ້ນແຫຼະ ຕົ້ນກ້ວຍພຸ້ນ. ໄປຕາມຫານ້ອງສອນກັບນ້ອງເຈືອງກ່ອນເນາະ. ສອງໜຸ່ມເພິ່ນມາລຸຍວຽກໃສ່ກັນ ຊິເປັນແນວໃດ? ຄົນຫຼາຍ 20-30 ຄົນພຸ້ນແຫຼະ. ໂອ້ຍ ໂອ້ ມັນລະຫົວໃຫຍ່ອີ່ຫຼີນີ້. ໂອ້ ຂຸດຄານີ້ ຂາຍຄານີ້ເລີຍເນາະ ໃຫ້ນ້ອງສອນເພິ່ນ. ແຕ່ມັນຫົວໃຫຍ່ຢູ່ ເນົ່ານີ້ເນາະ ພວກກິນມັນລາວ. ໃສ ອາເຈືອງເອີຍ ອາເຈືອງ ອາສອນຢູ່ໃສ? ໃສ ໃສ ໂບກມືແວບໆຢູ່. ໃສເດ້ ໄດ້ຍິນແຕ່ສຽງບາດນີ້. ມັນບໍ່ເປັນບໍ່? ໂອ້ ວົງໃຫຍ່ໜຶ່ງ. ໃສ່ເຮີ້ຍ ໜາວລະບາດ. ແທ້ເຈືອງຢູ່ໃສ? ໂອ້ ຜູ້ບ່າວເສື້ອທະຫານເນາະ. ໂອ້ ຫຼາຍຄົນເລີຍເນາະ ເນາະ ສ່ຳຊິຊື້ແນວກິນ ສ່ຳຊິຊື້ນະ. ຫົວໃຫຍ່ແທ້ນີ້ ຕົ້ນຊ້ຳນະ. ມັນນັ້ນນີ້ກໍຫົວໃຫຍ່ກວ່າມັນສັກຄົນເດ້ນີ້. ບອມນີ້ເນາະ. ໃສທາງນ້ອງສອນນະ? ໂທ້ ໂອ້ຍເນາະ ກົນໄດ້ຈັກມື້ ກົນໄດ້ຈັກມື້ນີ້ນ້ອງສອນ? ປວງ ປວງນີ້ມັນບໍ່ ປວງນີ້? ມັນ. ໃສ? ສະບາຍດີ ສະບາຍດີ. ໂດຍ ສະບາຍດີນ້ອງ. ຈັກຄົນມື້ນີ້ມາຊ່ອຍເອົາແຮງເຈົ້າ? ຄົນແຫຼະ ຕົວເບິ່ງເອງນັ້ນແຫຼະ ຫຼາຍຫຼືບໍ່ໄດ້ຫຼາຍ. ຈັກຄົນຈະໄປເອົາມາ? ຈັກລະ ປະມານ 7 10 30 ນັ້ນແຫຼະ 2 14 16 18 20 22 24 26 28 31 ຄົນ. 31 ບໍ່? ໂດຍ. ໂອເຄ ໂອເຄ ນັບແບບຟ້າວໆ ເອົາເນາະ. ນີ້ເບິ່ງນີ້ ຊິເປັນຫຍັງມັນນີ້ ເບິ່ງ. ກົນແລ້ວເບິດແລ້ວບໍ່ນີ້? ກົນແລ້ວໝົດ. ກົນຈັກມື້ແລ້ວ? ມື້ນີ້ແຫຼະ. ໂອ້ ມື້ດຽວແລ້ວເລີຍ. ໂດຍ. ເຄີຍເຫັນແຕ່ນ້ອງສອນໄປຊ່ອຍເພິ່ນ ໄປເອົາແຮງເພິ່ນໄປເດີເນາະ. ມື້ນີ້ທາງ ເປັນໄດ້ມັນນີ້ ອ້າຍເອີຍ ຂ້ອຍຈົນ ຈົນປວດຫົວເລີຍ. ເບິ່ງ ຫົວນ້ອຍກໍມີພີ່ເນາະ ຫົວເນົ່າຫົວແມງກໍມີ. ງົງເລີຍມັນຂ້ອຍປີນີ້ ນີ້ລະວາດສະໜາຂ້ອຍ. ໂອ້ຍເນາະ ມັນໃຜກໍເປັນໃນປີນີ້ ເພາະວ່າຝົນມັນຕົກ ຝົນມັນຕົກເລີຍລະດູມາເນາະ ມັນເລີຍເຮັດໃຫ້ດິນມັນແຈບ ດິນມັນແໜ້ນ ແລ້ວຫົວມັນບໍ່ໃຫຍ່. ບໍ່ ໝູ່ບໍ່ໄດ້ເປັນ ມັນ ໝູ່ບໍ່ໄດ້ເປັນ. ມາສວນນ້ອງໂອນີ້ຄືບໍ່ໃຫຍ່ ນີ້ລະ ເນາະ. ເອົາແຮງເພິ່ນມື້ນີ້ ຊິເບິ່ງສັງເກດໄດ້ງ່າຍໆ ພີ່ນ້ອງເນາະ ຖ້າວ່າຄົນໃນໝູ່ບ້ານ ຖ້າວ່າໃຜຂີ້ຄ້ານຫຼືດຸນີ້ ຊິເບິ່ງສັງເກດຈາກຄົນທີ່ມາເນາະ. ຖ້າວ່າເພິ່ນໄປສົ່ງ ເພິ່ນເອີ້ນໄດ້ກັນ ນ້ອງສອນ ໄປເອົາແຮງບໍ່? ເອົາແຮງ. ເຈົ້າໄປເອົາແຮງຈັກຄົນເນາະ? ເບິ່ງດູ 30 ຄົນເນາະ ໄປເອົາແຮງໃນໝູ່ບ້ານ. ເຂົາຍັງໄປເອົາຕໍ່ອີກ. ຍັງໄປເອົາຕໍ່ອີກ. ໂດຍ ອໍ ເຈົ້າໄດ້ເບິດແລ້ວບໍ່ເອົາແຮງ? ໝົດແລ້ວ ມີແຕ່ໄປສົ່ງແຮງເຂົາແຫຼະ ໝົດ. ເອີ ໝົດແຮງ ໝົດແຮງ ພໍດີເບິດແຮງ ພໍດີໄປສົ່ງໄປເອົານີ້ເນາະ. ໂດຍ. ເອົາ ຍັງນ້ອຍເນາະ ສູ້ເອົາ. ຈັກຊິໄດ້ຫຼືບໍ່ ຫ້າໂຕນມັນນີ້. ໂຕນໜຶ່ງເທົ່າໃດ? ຮະ? ໂຕນໜຶ່ງເທົ່າໃດ? ດຽວນີ້ນະ. ແມ່ນແຫຼະ. ໂຕນໜຶ່ງຕໍ່ລ້ານຫ້າ. ໂຕນໜຶ່ງຕໍ່ລ້ານຫ້າ. ຄ່າພອດເທົ່າໃດ ຄ່າພອດນີ້ ບໍ່ຕ້ອງສອນ? ຄ່າພອດປີນີ້ນະ. ແມ່ນແຫຼະ. ໂອ້ 3 ລ້ານ ບໍ່ຂຶ້ນ 3 ລ້ານຫ້າ. ອໍ ຕ້ອງສ່ຳມັນໂຕນ ສ່ຳມັນສອງໂຕນພຸ້ນແຫຼະເນາະ ສອງໂຕນເຄິ່ງພຸ້ນແຫຼະເນາະ. ຈັກຊິໄດ້ຫຼືບໍ່. ເອົາ ມີຫຍັງໃຫ້ທາງອັນໝູ່ຄູ່ກິນ ເພິ່ນມາສົ່ງແຮງ? ຊື້ແລ້ວ ກິນໝົດແລ້ວ ນ້ຳຫວານ. ອໍ ນ້ຳຫວານກິນເບິດແລ້ວ. ນ້ຳຫວານແກັດເທົ່າໃດນ້ອງ? ແກັດ 90. ແກັດລະ 90. ຂຶ້ນຫຼາຍຢ້ານບໍ່ພໍແຫຼະ. ໂດຍ ໂດຍ ແລ້ວກໍຍັງ ມື້ແລງກໍຊິຂົນເລີຍບໍ່ນີ້? ໂດຍ ຕົວໃດ? ມື້ແລງກໍ ຂຶ້ນເລີຍ ຂຶ້ນເລີຍ. ມື້ອື່ນ. ມື້ອື່ນບໍ່? ມື້ອື່ນຂຶ້ນ. ມື້ນີ້ຂົນຊື່ ໆ. ມື້ນີ້ຂົນລວມກັນແລ້ວຈັ່ງຂຶ້ນ. ໂດຍ. ອໍ ໂຕ ລວມກັນກ່ອນ. ມື້ນີ້ເພິ່ນຊິພາກັນມາເຍືອງໄຟໂຄມ ຕັດໂຮມໄວ້. ໂດຍ. ມື້ອື່ນມີແຕ່ມາໃສ່ກະສອບຂຶ້ນລົດ. ແມ່ນໆ. ອໍ ໂທ້ ບໍ່ເປັນຫຍັງດອກເນາະ ມັນບໍ່ຮ້ອນປານໃດພີ່ນ້ອງເນາະ ມີແຕ່ວ່າບໍ່ເປັນຫຍັງ. ໂອ້ ເມື່ອຍເດ້ພີ່ນ້ອງເນາະ ຫາຍໃຈບໍ່ທັນໃນເວລາຍາມໜາວໆ ແລ້ວເຮົາມາເຮັດວຽກ. ມັນແບບນີ້ຈັກຊິເຮັດແນວໃດ. ນີ້ເບົາບຸນ ເບົາຫຍັງ ເບົາສຽງ ເບົາວ່າ ມັນເຈົ້ານີ້ໄດ້ 50 ໂຕນ. ໂອ້ ວ່າໄດ້ 50 ລ້ານນີ້ ຂ້ອຍເອົາເມຍໂລດ ເຂົາວ່າ. ເອີ ຢາກໄດ້ແລ້ວບໍ່ເມຍຮະ? ຢາກໄດ້ແລ້ວບໍ່ເມຍຮະ? ຢາກໄດ້ແລ້ວ ວ່າ ປະຊອນ ຢາກໄດ້ແລ້ວ. ມີເງິນມາແຕ່ໃສ? ໃສ ມັກໃຜດຽວນີ້ ຊິພາໄປເບິ່ງແດ່ ເພື່ອເອົາລຸງເພິ່ນຊ່ອຍກັນຜູ້ລະຫ້າລະ 10 ເນາະ. ເອີ ເອີ ຊິມັກໄວ້ ເອີ ເນາະ ເອົາລຸ້ນເບິ່ງພີ່ນ້ອງເນາະ. ເບິ່ງນີ້ ມັນບໍ່ເປັນໝົດເລີຍ. ເອີ ອັນນີ້ບໍ່ເປັນ ມັນເນົ່າແລ້ວກໍມີ. ເນົ່າໝົດນີ້. ອໍ ເນາະ ມັນແດງ ຈາກຄລິບແປັບໜຶ່ງເດີພີ່ນ້ອງເດີ ມັນຢາກເປັນກ້ອງ ມັນຢາກແດງພີ່ນ້ອງເນາະ ຂໍໂທດຂໍອະໄພ. ເອີ ເອົາເນາະ ໃສທາງນ້ອງເຈືອງເພິ່ນເດ້ ໄປພາຍ່າງໄປເບິ່ງນ້ອງເຈືອງຢູ່ ມາຢູ່ບໍ່ນ້ອງເຈືອງ ຄືໄດ້ຍິນສຽງແບບວ່າພີ່ນ້ອງເນາະ. ພຸ້ນ ໃສ່ເສື້ອທະຫານ ໃສ່ເສື້ອທະຫານ ທະຫານນັກຮົບ. ໂອ້ ມີທຳມະດາໂຕນີ້ ໄປ ເຫັນບໍ່ ມັນຕາຍຄາທີ່ໝົດ. ມັນຕາຍຄາທີ່ ມັນໃນໃສມັນຊິແລ່ນໄດ້ນ້ອງສອນ? ເບິ່ງ ເຮັດແຕ່ງວງມັນຊື່ໆ. ໂອ້ ມັນເປັນຫຍັງມັນຈຶ່ງຕາຍນີ້? ເປັນຍ້ອນຝົນບໍ່ ຫຼືວ່າເຮົາປູກຜິດວິທີບໍ່ ຫຼືແນວໃດ? ບໍ່ຜິດວິທີ ບໍ່ຜິດຫຍັງ ຮອດມືມັນຢາກເປັນ. ປີນີ້ມັນບໍ່ໃຫຍ່ເນາະ. ໂດຍ. ປີກ່ອນຈະໄດ້ຈັກໂຕນເນາະ? ໄດ້ 20 ໂຕນ. ໂອ້ 20 ໂຕນກໍ 30 ລ້ານພຸ້ນແຫຼະ. ບໍ່ຮອດ ໂລລະພັນ. ໂລລະພັນ. ເອົາໂຕນໜຶ່ງລ້ານຫ້າ. ໂດຍ. 5 ລ້ານ 20 ລ້ານ 25 ລ້ານ. ໃສ່ອາເຈືອງ ໂອ້ ໃສ່ ເອີ ໄຫວຢູ່ບໍ່? ໄຫວຢູ່. ເອີ ສະບາຍດີ. ໂດຍ ສະບາຍດີເນາະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ ກິນແຕ່ສວນມັນເຂົາ. ກິນແຕ່ສວນມັນເຂົາ. ໂດຍ. ມີໄປກົນມັນໃຜແດ່ມື້ນີ້? ວານນີ້ເຂົາກົນ. ເອີ. ແລ້ວກໍມື້ນີ້ໄປຂຶ້ນມັນເຂົາເຈົ້າ. ຂຶ້ນມັນ ແລ້ວກໍມາລົງນີ້ຕໍ່ເລີຍ. ແລ້ວກໍຕໍ່ກົນມັນນ້ອງຊອນອີກ. ໂອ້ 20 30 30 ປາຍຄົນພີ່ນ້ອງເນາະ. ໂອ້ ກ້ອງກໍບໍ່ຈະເຫັນພີ່ນ້ອງເບິ່ງກັນເນາະ. ເອີ ໂອ້ ລາວໂຕນ້ອຍກວ່າຂ້ອຍເດ້ນ້ອງເຈືອງນີ້ ແຕ່ວ່າລາວກົນແຮງ ລາວແຮງ ຢູ່ນຳມັນ ຢູ່ນຳແບບວ່າຄວາມເຄີຍຊິນພີ່ນ້ອງເນາະ. ນັ່ງຂະໝູຂະເໝົາຄືນົກເຈົ້ານົກຍາງ. ອັນນະ ສາມ ຫ້າ 10 ສອງ 16 18 16 18 20 22 24 26 28 30 32 33 ຄົນເນາະ. ທັງໝົດທັງມວນ 33 ຄົນພີ່ນ້ອງເນາະ. ເອົາ ເວລາກິນເຂົ້າກິນນ້ຳນີ້ຕ້ອງລ້ຽງເພິ່ນນຳໄດ້ຢູ່ເນາະນ້ອງເນາະ. ໄດ້ຫຍັງໃຫ້ສູ່ເພິ່ນກິນຊະ? ຊື້ປາ ຊື້ປາ ປາດຸກ ປາດຸກ. ໂອ້ ຊິເຮັດເມນູຫຍັງປາດຸກນີ້? ຈັກເມນູຫຍັງ ແກງເອົາ ຂົ້ວເອົາກິນຊື່ ຂົ້ວເອົາ ແກງເອົາ ແລ້ວແຕ່ສຸດແລ້ວແຕ່ຜູ້ຢາກເນາະ. ເອີ ໂອ້ໂຫ ຊິກົນມັນຂຶ້ນມາຫຍັງອັນນີ້ ປະ ພີ່ນ້ອງເນາະ ນ້ອຍໆໜຶ່ງ. ໂອ້ ມັນເຮົາຊຳນັ້ນແຫຼະ ເຮົາໄດ້ຫຼາຍ. ໄປໝົກ ຈະຊິເຮັດແນວໃດ? ອັນວ່າທາງລຸງຈັນເພິ່ນບໍ່ໄດ້ເຂົ້າມາບໍ່ມື້ນີ້ຊະ? ທາງລຸງຈັນເພິ່ນບໍ່ໄດ້ເຂົ້າມາບໍ່ມື້ນີ້? ບໍ່ ຍັງບໍ່ມີໃຜເຂົ້າມາເບິ່ງເລີຍບໍ່ນີ້? ໂດຍ. ໂອ້ຍ ອ້າຍກໍຢາກມີເງິນຊື້ນ້ຳຫວານໃຫ້ເຈົ້າຢູ່ ບໍ່ມີນ້ອງເອີຍ. ໂດຍ ເນາະ ບໍ່ເປັນຫຍັງ. ເມື່ອຖ່າຍ ຊ່ອຍນ້ອງຢູ່ ດີໃຈແລ້ວເນາະ. ມາມ່ວນຢູ່ນີ້. ອັນນີ້ບໍ່ໄດ້ເມືອເລີຍບໍ່ນີ້? ຊິພາກັນຢູ່ນີ້ເລີຍບໍ່ນີ້? ບໍ່ ຜູ້ກໍເມືອ ຜູ້ກໍຢູ່. ເອີ ຜູ້ເມືອກໍຢູ່ເນາະ. ໂດຍ. ມັນກໍໜາວສະແງດແລ້ວມື້ແລງ. ໜາວສະແງດກໍອົດເອົາລະ. ສະແງດກໍອົດເອົາ. ໂດຍ. 33 ຄົນບໍ່ນ້ອງສອນ? ອ້າຍນັບເບິ່ງກິນນີ້. ໂດຍ. 31 32 33 ນີ້ແຫຼະ ປະມານລາວໆນີ້ເລີຍເນາະ. ກົນແຕ່ຈັກໂມງອັນນີ້ຮະ? ແຕ່ 4 ໂມງ. ແຕ່ 4 ໂມງເຊົ້າຫຼື 4 ໂມງແລງ? 4 ໂມງແລງ. 4 ໂມງແລງນີ້ກໍ 5 ໂມງ 6 ໂມງ ໂອ້ ແປັບດຽວໜຶ່ງເນາະ. ແປັບດຽວ. ຕັດ ເອົາຕັດເດ້ ເຈົ້າຕັດໄດ້ເຫິງປານໃດນີ້? ໃຜວ່າຕັດໃຫ້ ຈ້າງບໍ່ ຫຼືຕັດເອງ? ຕັດເອງ. ເອີ ມືເປັນແຜໝົດແລ້ວ. ເອີ ເນາະ. ໂອ້ຍ ກໍບໍ່ແຊັດບອກອ້າຍແດ່ ໂອ້ ຕັດມັນຊ່ອຍເດີອ້າຍຊິ. ເອີ ເວລາຕັດກາງມັນນີ້ ໃຜວ່າຕັດຊ່ອຍ ຕັດຜູ້ດຽວບໍ່ ຫຼືໃດ? ເອີ ກາງມັນບໍ່ງາມເລີຍ ຕັດປະເລີຍ ເອີ ປັດຖິ້ມເລີຍ. ໂອ້ ຄືກາງມັນນີ້ເຮົາຕັດເອົາຖິ້ມເລີຍ. ໂດຍ. ແລ້ວເຮົາຢາກປູກ ເຮົາໄປຂໍນຳເພິ່ນບໍ່ບາດນີ້? ຂໍແລ້ວ. ຖ້າວ່າມັນເຮົາງາມນີ້ ເຮົາກໍຕັດເອົາແນວມັນໄວ້ເນາະ. ໂດຍ. ໄອ້ມັນບໍ່ງາມພີ່ນ້ອງເນາະ ຈັ່ງຊີ້ແຫຼະ ມີແຕ່ຖິ້ມ ມີແຕ່ໄປຫາຂໍຂອງຜູ້ອື່ນທີ່ວ່າມັນແບບງາມໆນະ. ເບົາບ້ານ ສວນສາວອອນເພິ່ນຄືປູກໄວແທ້ຫັ້ນນະ? ປູກແລ້ວ. ເອີ ບາດນີ້ສົມມຸດວ່າເຮົາປູກຕອນນີ້ ປີໜ້າເຮົາກໍໄດ້ກົນຕອນນີ້ເລີຍເນາະ. ໂດຍ. ຂວບປີນະພີ່ນ້ອງເນາະ ເວົ້າງ່າຍໆຊະເນາະ ຂວບປີ ປີຊົນປີເລີຍຊີ້ນະ. ມັນໝູ່ມີແຕ່ງາມ ມີແຕ່ມັນເຮົາແຫຼະ. ເອີ ເຫັນແລ້ວທໍ້ບໍ່ໄດ້ ແລ້ວກໍວາສະໜາເຮົານະ. ເອີ ແມ່ນເດ້ ມັນບໍ່ງາມ ພໍໄດ້ຄ່າເປັນງົວກໍຍັງດີເນາະ. ໂດຍ. ຈັ່ງໃດກໍໃຫ້ມັນຈົບຄ່າພອດດິນເດີນ້ອງເດີ. ໂດຍ. ພອດດິນເທົ່າໃດກໍ 2 ລ້ານ 5 ພອດນີ້ ແມ່ນ 3 ລ້ານ 5 3 ລ້ານ 5. ໂດຍ. ພອດເບິດສວນນີ້ ໂດຍ 3 ລ້ານ 5. ໂດຍ. ຍັງເປັນໜີ້ເພິ່ນນະ 3 ລ້ານ 5 ແມ່ນບໍ່? ໂດຍ. ເຮົາຂາຍມັນນີ້ ຄັນບໍ່ໄດ້ 3 ລ້ານ 5 ໄດ້ຊິເອົາເງິນໃສໄປຄືນເພິ່ນຊະ? ຮະ? ຂາຍມັນບໍ່ຮອດ 3 ລ້ານ 5. ຂາຍປີໜ້າ. ຖ້າປີໜ້າອີກເພິ່ນບໍ່ທວງບໍ່? ບໍ່. ໄປໄດ້ມັນບໍ່ມີເນາະ. ເຮົາບໍ່ມີ ເຮົາເຊັນໄດ້ ເຂົາກໍຮູ້ແຫຼະ. ມັນງາມເຂົາກໍຮູ້ແຫຼະ. ເອີ ແລ້ວບັດນີ້ແຫຼະ ເອີ ຍັງດີເດ້ພີ່ນ້ອງເນາະ ຍັງມີຄົນທີ່ແບບເຂົ້າໃຈເຮົາເນາະ ໃນຊາວ ເຂົ້າໃຈແຫຼະ ເຮົາເຮັດຫຼາຍກວ້າງຊ່ຳນີ້ແຫຼະ ມັນເຮົາມັນບໍ່ເປັນເອງ. ແມ່ນ. ເຂົາກໍຮູ້ຢູ່. ຄົນຟ້ອນເພິ່ນຢູ່ໃສຊະ ຄົນຂັບລົດຟ້ອນ? ພຸ້ນແຫຼະ ພຸ້ນ ຜູ້ໂທມາ. ເອີ. ພອດປີນີ້ປະມານຈັກ 2 ລ້ານ. ໂອ້ ຊິພອດອີກບໍ່ນີ້? ພອດແລ້ວ. ເອົາກົນແລ້ວນີ້ກໍຈ້າງເພິ່ນພອດອີກ. ໂດຍ. ມັນສະອອນເດ້ ເພິ່ນຂາຍໄດ້ໂຕນນ້ອງຕອນນະ? ມັນເຂົານະ? ແມ່ນເດ້. ຂາຍໄດ້ 6 ລ້ານ. 6 ລ້ານ ອີ ກໍປະມານ 4 ໂຕນປາຍເນາະ. ໂດຍ. 4 ໂຕນນີ້ແຫຼະ. ເຂົາຂາຍໂລ 1300 ມັນເຂົາເປັນ ມັນເຮົາບໍ່ເປັນ. ມັນນ້ອງສອນກັບມັນນ້ອງອອນນີ້ ແຕ່ນ້ອງສອນຊິດອບກວ່າໜ້ອຍໜຶ່ງເທົ່ານັ້ນເນາະ. ເອົາ ອາໄສເອົາຈຳນວນເນາະນ້ອງເອີຍເນາະ. ໂອ້ ຢູ່ເທິງມັນກໍປູກຫຼາຍຢູ່ເນາະ ຕາມກຳລັງວັງຊາ. ຮອດຕົ້ນກ້ວຍພຸ້ນບໍ່ນ້ອງສອນ? ໂດຍ. ມັນຈະ ໂອ້ ຮອດບ່ອນຫຍ້າຂຽວນີ້ເນາະ. ໂອ້ ບໍ່ໄດ້ແມ່ນນ້ອຍໆເດ້ພີ່ນ້ອງເນາະ. ໂອ້ ທາງນັ້ນກໍຜັກຈີ່ໄປພ້ອມເນາະ. ເອີ ຈີ່ໄປນຳ ປາມາປີ້ງນີ້ນີ້ເນາະ. ໃຜເມື່ອຍກໍພັກປັ້ນເຂົ້າກ່ອນ ນັກສູ້ພະລັງເຂົ້າໜຽວໂລດແຫຼະເຈົ້າ. ສູ້ບໍ່ມີແຮງ. ທັງຄືພໍ່ໄປໃສລະ? ເຈົ້າພໍ່ເຈົ້າໄດ້ ອີພໍ່ໄປໃສ? ພໍ່ຂ້ອຍຈັກມັນໄປໃສ ມັນກິນເຫຼົ້າ ມັນຢູ່ເຮືອນນັ້ນແຫຼະ ເບເລໂບໂລຢູ່. ເບເລໂບໂລ. ອ້າວ ພີ່ນ້ອງເນາະ. ພໍ່ເຮົາມັນຊາຍກິນເຫຼົ້າຕະຫຼອດນະຊ່ວງນີ້. ຍາມໜາວເດ້ ເພິ່ນກິນມັນຮ້ອນເນາະ. ຍາມໜາວມັນກໍນອນຢູ່ບ່ອນນັ້ນແຫຼະ ບ່ອນໄຟນະ. ເອີ ນີ້ ໄດ້ກິນແຕ່ໄຟໃນຫ້ອງຄົວຫັ້ນບໍ່? ມັນເມົາເດ້. ນອນຢູ່ຫັ້ນ. ບໍ່ຢ້ານໄຟໄໝ້ໄຟຮົ່ວບໍ່ລະ ໄປນອນໄດ້ໜ້ອຍໆໜຶ່ງ. ໜ້ອຍດຽວນອນ ມັນນອນກົ້ມນີ້. ເອີ ຄືບໍ່ໃຫ້ ບອກມັນແລ້ວມັນບໍ່ຟັງ ຈັກຊິບອກແນວໃດເລີຍ ຂ້ອຍຈັກຊິເຮັດແນວໃດເລີຍ. ຄືບໍ່ໃຫ້ພໍ່ລົງມານອນໃນລຸ່ມນຳ? ລາວບໍ່ນອນບໍ່? ຢູ່ໃສ? ນອນໃນລຸ່ມໃນຫ້ອງເຈົ້າຫັ້ນນະ ຈັ່ງບໍ່ສູງ ມັນຈັ່ງຢູ່ນຳກັນເຫັນ. ລາວວ່າບໍ່ຢາກ. ລາວວ່າບໍ່ຢາກນອນ. ລາວຢາກນອນບ່ອນປິ້ງໄຟເດ້ ລະລາວຕົ້ມນ້ຳຮ້ອນເດ້. ດຽວນີ້ກໍ ໂອ້ຍ ຈັກຢູ່ໃສມັນໄປ ມັນເມົາເຫຼົ້າ ມີແຕ່ຜູ້ດຽວເຮົາແຫຼະ. ອ້າວ ຖ້າວ່າເພິ່ນຊິອະທິບາຍຈັ່ງຊີ້ກ່ອນເດີພີ່ນ້ອງເດີເນາະ ກໍເຂົາວ່າມັນນີ້ ຄືວ່າເປັນທາງພາກເພິ່ນເວົ້າຈັ່ງຊີ້ພີ່ນ້ອງເນາະ. ມັນນີ້ຊິ ບໍ່ແມ່ນວ່າຊິຄຳຫຍາບຄາຍໄດ໋ພີ່ນ້ອງ ພາສາຊົນເຜົ່າເພິ່ນ ພາສາທາງຖິ່ນເພິ່ນນະນະ. ແຕ່ທາງເຮົານີ້ກໍ ມັນກໍຊິເປັນຄຳຫຍາບແດ່ ແຕ່ກໍເພິ່ນເຄີຍເວົ້າຈັ່ງຊີ້ແຕ່ນ້ອຍຈົນໃຫຍ່ນະພີ່ນ້ອງເນາະ. ຄົນແຕ່ອີ່ປູ່ອີ່ຍູ້ ອີ່ປູ່ ປູ່ສັງກະສາ ຍ່າສັງກະສີເພິ່ນພຸ້ນແຫຼະ ຈັກຊິອະທິບາຍໄດ້ບໍ່ເພິ່ນກໍໄດ້ເນາະ. ເປັນອັນເພິ່ນບໍ່ໄດ້ຖື ເວົ້າງ່າຍຊະເນາະ. ເວົ້າກັນເບິດບ້ານເນາະນ້ອງເນາະ ແບບນີ້ເນາະ. ສົ່ງແຮງເຂົາຢາກຕາຍແຫຼະ. ໂດ ເອົາ ມີແຕ່ເຫັນແຕ່ນ້ອງຊອນໄປສົ່ງແຮງເພິ່ນ ມື້ນີ້ເຂົາເຈົ້າໄປສົ່ງແຮງຄືນເນາະ. ໂອ້ໂຫ ມັນບໍ່ເປັນນາຍເອີຍ ມັນລະຫົວນ້ອຍພີ່ນ້ອງເນາະ. ແລ້ວ ຍິ້ມກໍບໍ່ມີແຮງ ຍິ້ມກໍບໍ່ມີແຮງຍິ້ມຊ້ຳ. ມັນເປັນໄຂ້ແນ່ເບິ່ງ. ຄິດໄປຊິເບິດຫັ້ນນະ. ໂອ້ຍເນາະ ມັນເປັນໄຂ້ແນ່ ຍິ້ມພໍມ່ວນແນ່. ມັນເປັນຍ້ອນຫຍັງເນາະ ມັນຈັ່ງຊິບໍ່ເປັນຫົວນີ້ປີນີ້ ເປັນນຳຝົນຕົກດີບໍ່? ເຮົາປູກລຳມັນແນ່ເດ້. ເຫັນມັນເຮົາຕາຍຕອນນັ້ນນະ. ແມ່ນໆເນາະ ປູກລຳ ແລ້ວກະທາງເຮົານ້ຳແນ່ ນ້ຳມັນຂັງໄວ້ຢູ່. ໂດຍ ຕາຍໝົດ. ໂດຍໆເນາະ ເນົ່າໝົດ. ເບິ່ງຫົວມັນເປັນແນວນີ້ ຕົວນີ້ເຫັນຄືກັນ ຕົ້ນ ແຕ່ບໍ່ເປັນຫົວ ບໍ່ເປັນໝາກ. ໂດຍເນາະ. ໂອ້ ບໍ່ແມ່ນວ່າຊິປູກກັນງ່າຍໆເດ້ພີ່ນ້ອງເນາະ. ປູກບໍ່ໄດ້. ເຈົ້າຄືບໍ່ປູກກ້ວຍໄວ້ນ້ອງຊອນ? ປູກກ້ວຍກະບໍ່ໄດ້ ເຂົາລັກ. ເຂົາລັກ. ຂ້ອຍຊິປູກຕົວນັ້ນແຕ່ຢ້ານ. ປູກແລ້ວຢ້ານບໍ່ໄດ້ຂາຍ ເຂົາເອົາປີກກ່ອນພີ່ນ້ອງ. ເຂົາມ້ຽນແຕ່ຫວີໜຶ່ງ ໃຜຊິຊື້ອີກບາດນີ້. ແມ່ນຫັ້ນແຫຼະ ຄືຈັ່ງຊີ້ແຄມຖະໜົນ ຖະໜົນຊີ້ເຂົາເຈົ້າລັກໃຊ່ບໍ່? ໂອ້ຍ ວ່າໂອ້ຍ ເຈົ້າກໍມາເຮັດກະຕູບນອນເຝົ້າຢູ່ພີ້ເຈົ້າກໍໄດ້. ໂອ້ຍ ນີ້ຊິບອກເດີ ວຽກເຮັດຄືກັນ. ຄົນທາງໄກບໍ່ມາລັກ ຫຼືຄົນໃນບ້ານ? ຄົນທາງໄກ. ອ່ະ ເລີຍເນາະ. ເນາະ ໂອ້ຍ ຍັງນີ້ເຮີ້ຍ ກະໂດດກົ້ນ ນີ້ແຫຼະ ເກືອບພັງ ວາສະໜາເຮົາ ເຫັນບໍ່ ມັນເຮົາ ມັນຍັງໄປປູກ ມັນຍັງໄປປູກໄດ້ບໍ່ນີ້? ກໍມັນເຮົາປູກນັ້ນເດ້. ບໍ່ໄດ້ເຮີ້ຍ ເຫັນບໍ່? ມັນເຈົ້າ ໂຕເຮົາປູກ ເຈົ້າປູກກ້ວຍໄດ້ ຊິບອກເດີ ອັນນີ້ເວົ້າຊື່ໆ ພີ່ນ້ອງເນາະ. ເຈົ້າປູກກ້ວຍແລ້ວເຈົ້າກໍມາປູກກະຕຸບນ້ອຍຢູ່ນີ້ ຍາມມື້ແລງເຈົ້າມາດັງໄຟໄວ້ ເຮັດຄືຄົນຢູ່ນີ້ ເຈົ້າຊິບໍ່ກ້າເຂົ້າມານີ້ ຄືຂອງເພິ່ນ. ເຂົາຊິຢ້ານຫຍັງສ່ຳນັ້ນ? ເອົ້າ ຂະໜາດຜູ້ໜຶ່ງຕັດຫຍ້າຢູ່ຫັ້ນ ເຂົາຍັງຕັດເອົາເຊີຍ. ບໍ່? ໂອ້ ເຈົ້າ ກ້ວຍຊິລັກກັນ ແຖມກ້ວຍລາຄາກໍບໍ່ໄດ້ແພງ ຍັງລັກ ຄືວ່າມັນຫຼາຍແລ້ວມັນບໍ່ແພງ. ຖ້າທາງທີ່ດີນີ້ ເຈົ້າປູກກ້ວຍຈັກໜ້ອຍໜຶ່ງ ແລ້ວກໍທີ່ເຫຼືອກໍປູກມັນຫັ້ນນະ. ເວົ້າສົມມຸດເດີນ້ອງເດີເນາະ ສົມມຸດປີນີ້ມັນບໍ່ເປັນຫົວໃຫຍ່ ແຕ່ກ້ວຍເຮົາມັນເປັນຫົວດີ ເຮົາກໍຂາຍທັງປີ ຂາຍທັງກ້ວຍໄດ໋. ກະເສດປະສົມຫັ້ນນະເນາະ. ແຕ່ທາງໄທເພິ່ນສ່ວນມາກເພິ່ນຊິ ຖ້າຢູ່ແບບພໍພຽງແບບພື້ນບ້ານນີ້ ເພິ່ນຊິປູກພືດປະສົມເນາະ ປູກຫົວຊິກອກ ຫົວຊິໄຄຫຍັງຊະເລີຍ. ແຕ່ທາງພີ້ຫົວຊິໄຄນີ້ເພິ່ນບໍ່ໄດ້ຊື້ກັນ ມີແຕ່ຂອງກິນເນາະ ບໍ່ຄືທາງບ້ານເຮົາພີ່ນ້ອງເນາະ. ຄືຢູ່ກຸງເທບແຫຼະພີ່ນ້ອງ ມັນຫຍັງກໍຊື້ເດ້. ມີແຕ່ຂໍກິນຢ່າງດຽວ. ແມ່ນ ທາງບ້ານເຮົານີ້ຄືຂໍກັນໄດ້. ແບບຄົນກັນເອງເດ້ ແບບ ແມ່ນ ເຈົ້າຂໍເຄິ່ງຂ້ອຍ ຂ້ອຍກໍຂໍເຄິ່ງເຈົ້າໄດ້. ແມ່ນ ຖ້າວ່າເຮົາເອົາເຂົ້າໄປຂາຍໃນຕົວເມືອງສະຫວັນບໍ່ ໂດຍ ຫຼືຢູ່ໃສ ມັນບັດໄກເດ້ເນາະ. ໂດຍ ຄ່າລົດກໍ 200,000 ໄປກໍໄດ້. ໂດຍ ສົມມຸດວ່າ 400,000 ເດ້. ສົມມຸດວ່າເອົາແຮງເຮືອນເຫັນບໍ່? ໂດຍ ຄັນເຮືອນເຂົາບໍ່ຖືກ ເຂົາບໍ່ໄປນຳຊ້ຳ ເຂົາມາຫຼິ້ນມານຳຊ້ຳ ຫຍັງເຂົາບໍ່ຂໍໄດ້. ແມ່ນ ຄືກັນແຫຼະເນາະ ທາງບ້ານໄດ້ຄືກັນ ກັນເອົາແຮງນັ້ນແຫຼະ ມັນຈຶ່ງມ່ວນມັນຊື່ນເດ້. ແມ່ນ ຄືທີ່ເຮົາເວົ້າ ແຕ່ເອົາແຮງນີ້ຍັງບໍ່ມີບ້ານອ້າຍນີ້ເນາະ. ແຕ່ກີ້ກໍມີກັນແຫຼະພີ່ນ້ອງເນາະ ຊ່ອຍກັນ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າ. ແຕ່ດຽວນີ້ນີ້ຊ່ອຍຂ້ອຍ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້ານີ້ ຊິມີແຕ່ໃນເຄືອຍາດເຈົ້າຂອງ ແບບວ່າເປັນຍາດກັນເອງນະ. ເຮົາແລ້ວນາຜູ້ນີ້ແຫຼະ ຜູ້ນີ້ໄປຊ່ອຍນາຜູ້ນັ້ນ ຜູ້ນັ້ນແລ້ວຊ່ອຍນາຜູ້ນີ້ເນາະ. ແຕ່ວ່າຊ່ອຍວຽກງານຢ່າງອື່ນນີ້ຍັງບໍ່ຄ່ອຍເຫັນພີ່ນ້ອງເນາະ ນອກຈາກເປັນງານແບບວ່າຊາປະນະກິດບໍ່ ງານແຕ່ງງານດອງບໍ່ ຖ້າວ່າຄົນບໍ່ຖືກກັນເພິ່ນກໍບໍ່ໄປເດ້ເນາະ. ຊັ້ນໄດ໋ພີ່ນ້ອງເນາະ. ຄົນບ້ານເຮົາ ຍັງຂໍຜັກຂໍຫຍ້າກັນກິນທາງນີ້ກໍໄດ້ ທາງບ້ານເຮົາຄືກັນ ຂໍໄດ້ແຕ່ນຳບ້ານນຳ ເຮົາແລ້ວເນາະ ບໍ່ເປັນຫຍັງ. ວາສະໜາເຮົາໄດ້ຊ່ຳນີ້ ມັນກໍໃຫ້ໄດ້ຊ່ຳນີ້ແຫຼະ. ບັດແຮ່ງຢາກໄດ້ເມຍຊ້ຳບັດນີ້ເນາະ ຍາມໜາວຊ້ຳ ມັນບໍ່ໃຫ້ເອົາກໍຢ່າມັນ ມີແບບນີ້ແຫຼະ ວາສະໜາເຮົານະ. ເອີຍເນາະ ໂອ້ ຊິບໍ່ໄດ້ເມຍແລ້ວອະ ມັນຜູ້ໃຫຍ່ ເຂົາວ່າມັນໃຫຍ່ປີນີ້ຊິເອົາບໍ່ເມຍ? ເອົາແລ້ວ ຫາເອົາແລ້ວແຫຼະ. ເອີ ໃສເຈົ້າມັກໃຜແຫຼະບາດ? ຈັກຊິມັກໃຜ ຫັ້ນ ຜູ້ສາວຍັງບໍ່ມີເດ້ ຊິຢາກໄດ້ເມຍ ໄດ້ ມີນະ ບໍ່ບອກເລີຍ. ເອີ ມື້ໜ້າພາມາເລີຍເດີ. ຈັກຊິພາຢູ່ໃສ ເຂົາບໍ່ໄປດອກ. ເອົ້າ ພາລາວມານັ່ງຫຼິ້ນເຮືອນນີ້ແຫຼະເນາະ ຊິໃຫ້ປ້າລຸງເບິ່ງນຳເນາະ. ເອົ້າເນາະ ໃຫ້ເຈົ້າ 24 25 ປີຈັ່ງເອົາ ໃຫ້ເຈົ້າຫາເງິນລ້ຽງພໍ່ກ່ອນກໍແລ້ວກັນ. ສົມມຸດເຈົ້າເອົາເມຍມາລ້ຽງພໍ່ນີ້ ເມຍກໍຊິ ພໍ່ເຈົ້າເຖົ້າແລ້ວ ຊິບໍ່ມີດອກແນວນັ້ນເນາະ. ທາງບ້ານເຈົ້າບໍ່ມີໄດ໋ແນວນັ້ນ. ເອົ້າ ເລີ່ມສະແງດແລ້ວ ອ້າຍກໍຊິເມືອກ່ອນເນາະ. ໄປນອນໄກຢູ່ເດ້ມື້ນີ້ ເພາະວ່າມື້ອື່ນຊິມ້າງເຮືອນນ້ອງບຸດສະບາຕາກົມເນາະ. ມື້ແລງນີ້ຂົນຈັກໂມງນີ້? ຕັດລວມມັນແລ້ວ ຕັດລວມມັນແລ້ວບໍ່ນີ້ ຈັ່ງຊິເມືອ? ແຕ່ເຊົ້າຫັ້ນລະ ແຕ່ 6 ໂມງ 7 ໂມງຫັ້ນລະ ແຕ່ເຊົ້າຫັ້ນ ເຂົາກອງແລ້ວ. ຈ້າງລົດໃຜມາແກ່ໃຫ້ນ້ອງ? ຈ້າງລົດອ້າຍເກມຫັ້ນ. ອໍ ຈ້າງລົດນ້ອງເກມ. ໂດຍ. ລົດເທົ່າໃດລາວເອົານຳນະ? ລົດ 450,000. ເບົາ ລົດເດ ອັນນີ້ປະມານສອງລົດກໍຊິເບິດ ລົດໜຶ່ງຈະບໍ່ຈັກ. ໂອ້ຍ ລົດໜຶ່ງລະຈັກຊິໄດ້ຢູ່ບໍ່? ລົດໜຶ່ງນີ້ນັ້ນບໍ່ພໍ ໂອ້ຍ ໄດ້ຢູ່ປະມານລົດເຄິ່ງ ຫຼື ສອງລົດ ອ່ະ ຕີໄປໂລດ. ບໍ່ຮອດ ບໍ່ຮອດ. ລົດ 10 ລໍ້ນະ ພີ່ນ້ອງເນາະ ປະມານລົດໜຶ່ງໄປ ລົດ 10 ລໍ້ ຊ່າງລົດຫົກລໍ້. ຫົກລໍ້ ຫົກລໍ້ແຫຼະ. ເອີ ຫົກລໍ້ ຄັນສີຂາວໆໄດ໋ ລົດໃຫຍ່ໄດ໋. ເອີ ລົດດາມ. ເອີ ໃສ່ປະມານໄດ້ 6 ໂຕນ 8 ໂຕນ. ໂຕນ 8 ໂຕນ ເຕັມຫັ້ນ 6 ໂຕນ 8 ໂຕນ. ໂດຍ. 6 ໂຕນ ໄດ້ປະມານ 8 ໂຕນ ຫຼື 10 ໂຕນ ມັນນ້ອງຊອນນີ້ ເຈົ້າເບິ່ງເດີ ທາຍມາພີ່ນ້ອງເນາະ ຊິປະມານຈັກໂຕນ ເຈົ້າວ່າຈັກໂຕນເນາະ ໃນໃຈເຈົ້າຄິດນີ້? 5 ໂຕນ 6 ໂຕນ. 5 ໂຕນ 6 ໂຕນ. ມັນຕາຍໝົດແລ້ວ. ທາງອ້າຍນີ້ວ່າປະມານ 8 ບໍ່ 8 ກໍ 10 ປາຍເດີ. ຮອດ ບໍ່ຮອດ. ຕ່ຳໆນີ້ມີຢູ່ 8 ເອົ້າ ມັນໜັກດິນເດ້ ປຸກດິນໃສ່ຫຼາຍໆ ເອີເນາະ ເຮົາຢ່າໄປເຮັດໄດ້ເນາະ. ບໍ່ກ້າຂີ້ໂລບດອກ ເຖິງເຮົາຊິບໍ່ມີ ກໍວາສະໜາເຮົາ. ແມ່ນ ນີ້ ເຮັດອັນນີ້ຂາຍນີ້ໂລດບໍ່ນີ້? ໂດຍ. ໂລເທົ່າໃດນີ້? ຈັກລະ ໃຫ້ເກມຖາມໃຫ້ແລ້ວ ຈັກເທົ່າໃດ ຕາມໃຈລາວ. ໂດຍ ມີແຕ່ໂລ 1500 ລາວວ່າ. 1500 ນີ້ແຕ່ວ່າແພງຢູ່ເດ້ເນາະ. ປີກ່ອນໂລ 980 ກີບ ພີ່ນ້ອງເນາະ. ໂດຍ. ອ້າຍເຫັນໄດ້ຕິດປ້າຍເດ້. ໂດຍ. ແຕ່ປີກ່ອນ ປີນີ້ກໍ 1000 ປາຍ. ໂດຍ. ຖ້າວ່ານັ້ນນີ້ມັນແຫ້ງຊິໄດ້ແພງ ພີ່ນ້ອງເນາະ ຕ້ອງມາຫັ້ນຕາກ ແລ້ວກໍໄປຂາຍ. ໂດຍ. ໂລໜຶ່ງເທົ່າໃດວະ 7000 ຫຼື 3-4 ພັນ. ໂດຍ. ປະມານນັ້ນ 7000 ຫຼື 3000 ປາຍ. ໂອ້ ຖ້າວ່າໄດ້ຕາກແຫ້ງມັນ ເສຍເງິນໃນໃສເນາະ ຈຳເປັນຢາກໄດ້ກ່ອນແຫຼະ ບ່ອນຕາກກໍບໍ່ມີ ສວນຕາກບາດນີ້. ຂາຍນີ້ກໍໃຫ້ຄົບຄ່າຊື້ ຄ່າຈ່າຍຄ່າລົດ ແລະ ຄ່າທອດ. ເອົ້າ ຍັງທອດອີກຢູ່ນີ້. ໄປ ເມືອແລ້ວບໍ່? ໄປ ເຮົາກໍໄດ້ນ້ອງຊອນ. ໂດຍ. ເອີ ນີ້ເນາະ ພໍພາກັນລົງທາງໜ້າເບິດແລ້ວບໍ່ນີ້? ວ້າໂຕ ອາວຸດຄູ່ກາຍໃຜຄູ່ກາຍມັນອີ່ຫຼີເນາະ. ສັ່ນເດີພີ່ນ້ອງເອີຍເນາະ. ຕາເວັນຕົກດິນເຫຼືອງກະຄືພີ່ນ້ອງເອີຍເນາະ. ເອົາ ກັບກັນເບິດແລ້ວພີ່ນ້ອງເນາະ ແບກໄມ້ຂະເໜືອບຂະເໜືອບ. ແລ້ວນ້ອງຊອນຍັງໄປຫາກົນອີກບໍ່? ມັນບໍ່ໄດ້ ເອີ ມັນບໍ່ຫຼາຍ. ເອົາ ອ້າຍໄປກ່ອນເດີສະນ້ອງເດີ. ໂດຍ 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 ສະບາຍດີ. ໂດຍ ໂດຍ ໄປເນາະ ໂຊກໝານລ່ຳລວຍພຸ້ນ ທາງໜ້າເມືອແຫຼະພີ່ນ້ອງເນາະ. ເອົາ ເພິ່ນກໍຊິໄປກ່ອນ ຫາບ່ອນພັກເຊົາກັນພີ່ນ້ອງເນາະ. ໂອ້ ໂທ້ ຂໍມືໄວລຸ້ນກົນມັນແດ່ພີ່ນ້ອງ. ນ້ອງຊອນ ຂໍມືໄວລຸ້ນກົນມັນແດ່. ອ້າວ ສາວຢູ່ວາບໆ ພີ່ນ້ອງເນາະ. ເອົາ ເຮົາຊິລົງພີ້ພີ່ນ້ອງເນາະ. ບໍ່ໄດ້ຍ່າງຕາມເພິ່ນໄປດອກ ເຮົາຈອດລົດຖິ້ມໄວ້ຢູ່ພຸ້ນເດີ. ເຮົາຊິຂຶ້ນມາເທິງໆ ບາດນີ້. ເອົາ ເຮົາເຈີກັນເມືອລະພີ່ນ້ອງເນາະ. ມັນຊິບໍ່ມີງູງຽວຂ້ຽວຄໍບໍ່ນີ້ເນາະ. ຕາເວັນຕົກດິນ. ອ້າວ ເຫັນຢູ່ບໍ່ພີ່ນ້ອງເນາະ? ກັບອັນນີ້ເນາະ. ງຸ້ມຄ່ຳງຸ້ມມືດ. ເດ້ນີ້ກໍໄດ້. ຕາເວັນຕົກດິນລະ ຈະເຫັນຫຼືບໍ່ພີ່ນ້ອງເນາະ. ໂອ້ ບ້ານນີ້ມັນບໍ່ບັງລົມຫັ້ນນະ ແຕ່ວ່າລົມມັນບໍ່ມີແນວບັງລົມ ເພິ່ນລະເຢັນ ຕອນເຮົານັ່ງຢູ່ໂຊກນັ້ນຄືວ່າອຸ່ນໆຢູ່ເນາະ. ເອົ້າ ມືດຫູມືດຕາເລີຍພີ່ນ້ອງ ໃນກ້ອງນີ້ກໍຊິເຫັນໜ້ອຍໜຶ່ງ ເພາະໃຊ້ເລນໜຶ່ງເນາະ. ເອົາ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ ພົບກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ສະບາຍດີຈ້າ. ນີ້ເບິ່ງຫົວມັນນ້ອງ ມັນເນົ່າ ມັນແມງເນາະ. ເອົາເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າພີ່ນ້ອງເນາະ. ໄປແລ້ວພີ່ນ້ອງເນາະ ສະບາຍດີຈ້າ. ໂອ້ຍ ຫອບພີ່ນ້ອງເນາະ ດຸມບອມມື້ນີ້ກະ ລົດຈອດເຕັມ ສີຂາວຈົນພຸ້ນຢູ່. ຂ້ອຍມາຫົກ ຂ້ອຍຢ້ານງູເດ້ພີ່ນ້ອງ. ງູນີ້ຍັງບໍ່ຢ້ານ ຈະຕຶ້ມຄົນເດ້ ຄົນກຳລັງລະບຶກ. ໄປ ພົບກັນໃໝ່ພີ່ນ້ອງເນາະ ສະບາຍດີເຈົ້າ.